ສະບາຍດີເນາະ, ມື້ນີ້ກໍມີໂອກາດໄດ້ອອກມາລ່າເນາະ, ມາເບິ່ງໝາກນີ້ເນາະ, ຈັກໝາກອີ່ຫຍັງເນາະ. ມີຮອຍກິນຢູ່ເນາະ, ເພາະວ່າໝາກນີ້ເຮົາເຄີຍມາຍິງກັນເນາະ, ບ່ອນນັ່ງເຮົາຢູ່ເທິງເນາະ, ໝາກມັນຢູ່ເທິງ. ຖືວ່າເຮົາມາຍິງໄດ້ສີ່ຫ້າໂຕເນາະ, ມື້ນັ້ນເຮົາມາຍິງ ແຕ່ບໍ່ໄດ້ຖ່າຍເນາະ. ວ່າຮອຍກິນນີ້ ຈັກມີຢູ່ເນາະ, ໄວ້ຕອນແລງຊິມາເຝົ້າເນາະ, ຄືຈະໄດ້ຍິງຈັກສອງສາມບາດເນາະ. ແຕ່ວ່າມາຄ່ຳແຮງເນາະ, ມາແບບມືດໆເນາະ, ມັນມານະ. ມາກັບປືນຄູ່ໃຈເນາະ. ມາແລ້ວແຕ້ມໜຶ່ງເນາະ, ຈຸກໆ ແຕ່ບໍ່ໄດ້ຕິດສະໂຄບເນາະ, ຍັງບໍ່ໄດ້ຕິດ, ຕອນແລງກໍຈຶ່ງຕິດນະ. ນີ້ກໍລູກຕອກທີ່ເຮົາໃຊ້ເນາະ 5.52 18 ເກນເນາະ, ຖືວ່າຍິງຖືກດີແຮງເນາະ. ຕິດຕາມເບິ່ງຕອນແລງເນາະ ຊິຖ່າຍຮອດ. ເອົາ ເຂົ້າມາເຝົ້າໝາກແລ້ວເນາະ, ນີ້ເນາະ ຕົ້ນຂອງມັນເນາະ. ຕົ້ນນີ້ເນາະ ໄລຍະກໍປະມານ 20 ປາຍແມັດເນາະ, ແຕ່ວ່າຈະມີໄມ້ໂຕນີ້ບັງເນາະ, ເບິ່ງບໍ່ຄ່ອຍເຫັນເນາະ. ແຕ່ວ່າເຮົາຍິງເວລາມັນຂຶ້ນແລ້ວໂຕນີ້ເນາະ ກັບລຸ່ມນີ້ເນາະ ເຮົາຍິງ. ເອົາ ຕາມໄປເນາະ ວ່າຊິມີໂຕຮອກມາບໍ່. ເຣກູເລເຕີ ທີ 12 ເນາະ. ສະໂຄບເນາະ. ນີ້ເນາະ ໝາກຂອງມັນເນາະ, ສຸກເປັນໜ່ວຍສີແດງໆເຫຼືອງໆເນາະ, ແຕ່ຍັງດິບເນາະ. ນີ້ເບິ່ງບໍ່ເຫັນມັນບາງເນາະ, ຢູ່ເທິງແຮງຍັງເຫັນ ຍັງຫຼາຍຢູ່ເນາະໝາກ. ເອົາບາງໜ້ອຍໜຶ່ງເນາະ. ເອົາ ຕິດຕາມຕໍ່ໄປເນາະ ວ່າຊິໄດ້ຍິງບໍ່. ສຳລັບນົກເຂົາຂຽວເນາະ. ໂອ້ ຂະໝັບຫົວ ຮຽບຮ້ອຍ. ຮຽບຮ້ອຍເນາະ. ໂອເຄ ຄ່ຳແລ້ວເນາະ. ໂອ້ ມັນມາຄ່ຳໂພດ ຮອກນະ. ເຫັນຫ້າໂຕເນາະ ຍິງໄດ້ແຕ່ສອງໂຕລະ. ໂຕໜຶ່ງຍິງມັນຖືກງ່າໂຕນີ້ເນາະ ໄມ້ໂຕນີ້ເນາະ ມັນຄ່ຳແຮງ ເບິ່ງບໍ່ເຫັນເນາະ. ເບິ່ງຢູ່ໃນສະໂຄບ ມັນຍິງຖືກງ່າໄມ້ນີ້ເນາະ. ຍັງອີກສອງໂຕເນາະ ບໍ່ທັນຍິງເນາະ. ໂອ້ ມັນມາມືດແຮງເນາະ. ຢູ່ນີ້ຂຶ້ນໄປເລີຍເນາະ ຢູ່ເທິງໝາກແປັບດຽວມັນລົງເລີຍເນາະ. ໂອ້ ທັນຍິງແຕ່ສອງໂຕເທົ່ານັ້ນ ຍິງຕົກ. ລອງຊອກເບິ່ງວ່າຊິເຫັນບໍ່ເນາະ. ມີໂຕໜຶ່ງ ໂຕນີ້ເນາະ ຍິງສອງບາດເນາະ ໂຕນີ້ເນາະ. ຍິງແລ້ວມັນຍັງບໍ່ຕາຍດີເນາະ ຈັບຢູ່ເທິງເນາະ. ເອົາ ຊອກໂຕທີສອງເບິ່ງເນາະ. ນີ້ ເຫັນແລ້ວເນາະ ຕິດດຽວເລີຍເນາະ. ນີ້ ເສຍດາຍແຮງ ຄັນບໍ່ມາຄ່ຳນີ້ຄືຊິໄດ້ຢູ່ ມາຄ່ຳແຮງເນາະ. ເສຍດາຍແຮງ. ສະຫຼຸບເນາະ ເສຍດາຍແຮງເນາະ. ເອົາ ຝາກກົດໄລກົດຕິດຕາມດ້ວຍເນາະ. ເຈີກັນໃໝ່ຄລິບໜ້າເນາະ. ຄລິບນີ້ກໍຊິໄດ້ລາສ່ຳນີ້ລະ. ເຈີກັນໃໝ່ຄລິບໜ້າເນາະ. ໂອ້ ລືມນົກເຂົາຂຽວເນາະ. ເມື່ອລະ ຈະວ່າລືມເລີຍ. ຍັງມີອີກນົກນ້ອຍໂຕໜຶ່ງເນາະ ເຮົາຍິງຫົວມັນຄາຢູ່ເທິງພຸ້ມໂຕນີ້ເນາະ. ມັນຄາຢູ່ເທິງປະຕູເນາະ. ໂອ້ໂຫ ຈະວ່າລືມເລີຍ. ໂອເຄ ບາດນີ້ນະ.